ສະບາຍດີເດີທຸກຄົນ ສະບາຍດີຕອນແລງເນາະທຸກຄົນ. ມື້ນີ້ຢູ່ບ້ານເນາະ ດຽວຊິມ້ຽນສະຕູດິໂອ KNP ສະຕູດິໂອ ແບບມັນຮົກແຮງເນາະທຸກຄົນ. ແລ້ວກະຈະພາທຸກຄົນເບິ່ງໝາກມ່ວງ ອັນນີ້ໝາກມ່ວງຢູ່ເຮືອນເນາະ. ໂອ້ຍນະ ໜ່ວຍບັກໃຫຍ່ເດີທຸກຄົນ ກິນສົ້ມເນາະ ແຕ່ອັນນີ້ປາກິນສຸກ. ນີ້ຕົ້ນໝາກມ່ວງ ມີສີ່ຕົ້ນເນາະ. ນີ້ກໍຍັງເປັນເສ ໜ່ວຍບັກໃຫຍ່ທຸກຄົນ. ອັນນີ້ບໍ່ແມ່ນຂຽວສະເຫວີຍເນາະ ໃຫຍ່ເລີຍ. ເບິ່ງມືເນາະ ເບິ່ງຝ່າມື ໃຫຍ່ເລີຍ. ມັນມີໂຕກິນສົ້ມກໍມີເນາະ. ຕຳໆກໍມີ. ອັນນີ້ໂຊເນາະ ໂຊໝາກມ່ວງກ່ອນທຸກຄົນ ກ່ອນພາທຸກຄົນເຂົ້າໄປເບິ່ງສະຕູດິໂອ. ເບິ່ງໄໝ ສີ່ໜ່ວຍນະ. ສ່ວນຫຼາຍມັກກິນໂຕນີ້ ກິນສົ້ມ. ໂຕນີ້ມັນຈະເປັນໜ່ວຍນ້ອຍໆເດ້ ເດ້ ກິນສົ້ມ. ອັນນີ້ກິນສົ້ມແຊບ ເລີ່ມສຸກລະ. ມາ ແບບສະຕູກະຮົກເນາະທຸກຄົນ. ມື້ນີ້ມາມ້ຽນສະຕູກ່ອນ ຕອນແລງເນາະ. ວ່າຊິມ້ຽນແຕ່ດົນ ບໍ່ໄດ້ມ້ຽນຈັກເທື່ອ. ດຽວພາທຸກຄົນເບິ່ງສະຕູດິໂອ. ລັອກໄວ້ເດ້ເນາະ. ສະຕູ KNP ຕອນແລກວ່າຈະແຕ້ມຊື່ໃສ່ KNP Studio ເປັນຫ້ອງນ້ອຍໆເນາະທຸກຄົນ. ມັນກໍຈະຮົກໆນະ. ແພກໆເນາະ. ມື້ນີ້ຈະອະນາໄມ. ຫ້ອງບໍ່ໃຫຍ່ເນາະທຸກຄົນ ສະຕູກົບ ຖ້າທຽບກັບສະຕູໄອ້ເທ່ ຫຼືວ່າສະຕູແຫ້ວນີ້ ສ່ຳປະມານໜຶ່ງສ່ວນສີ່ໄປ. ສະຕູແຫ້ວຈະໃຫຍ່ກວ່າ ໜຶ່ງສ່ວນສີ່. ອັນນີ້ໄດ້ແຕ່ສ່ວນດຽວເດ້. ຣີວິວເນາະ ອຸປະກອນຂອງກົບກໍມີອັນນີ້ ໄມ. ດຽວມື້ນີ້ຊິເກັບເຄື່ອງອອກກ່ອນ. ປົກກະຕິມຸມນີ້ຈະຢູ່ເຄິ່ງກາງເດ້ ໂຕະຈະຢູ່ເຄິ່ງກາງ ກໍຈະຕັ້ງ. ອັນນີ້ມັນກໍຈະຮົກແດ່ເນາະທຸກຄົນ. ເບິ່ງ ກີຕາຕັ້ງ ດຽວມ້ຽນກ່ອນເນາະ. ມັນກໍຈະມີໂຊຟາໜຶ່ງ. ແຕ່ກ່ອນນີ້ນອນຕະຫຼອດເດ້ ຕອນເລີ່ມເຮັດເພງໃໝ່ໆເນາະ ຊ່ວງໂຄວິດ. ແລ້ວກໍຈະເຮັດຢູ່ນີ້ແຫຼະທຸກຄົນ ແລ້ວກໍເອົາຕາເຈ້ກໍມາເຮັດດົນຕີໃຫ້ຢູ່ນີ້ ແລ້ວກໍນັ່ງກິນກັນເນາະ ແຕ່ສະໄໝກ່ອນ. ແລ້ວກໍຈະມີໂຕະໜຶ່ງນີ້ ໂຕະແກ້ວນີ້ ມັນກໍຮົກເນາະ. ປະມານນີ້ແຫຼະທຸກຄົນ. ສະຕູ ອຸປະກອນກໍຍັງຂາດຫຼາຍເນາະ ຍັງບໍ່ໄດ້ຕົກແຕ່ງຫຍັງ ຍັງເປັນນີ້ ຈະມີໄຟໂຕນີ້ເນາະ. ນີ້ ອັນນີ້ຄືສະຕູເນາະ. ບາງຄົນບໍ່ມັກເນາະ ຄັນຄົນທົ່ວໄປ ແຕ່ວ່າສຳລັບສິນລະປິນທີ່ວ່າມັນເປັນໄຟຈັ່ງຊີ້ນະ ສີມັນຈະມີຫຼາຍສີເນາະທຸກຄົນ ແຕ່ຣີໂມດມັນຈັກໄປຢູ່ໃສລະ. ໃນການແຕ່ງເພງເຮັດເພງມັນຈະໄດ້ຟີລນະ ມັນຈະແບບຄັກ ຖ້າປິດໄຟແລ້ວກໍເປີດເພງດັງໆ. ດຽວອະນາໄມກ່ອນເນາະທຸກຄົນ ໜ້າຈະໃຊ້ເວລາດົນຢູ່ເນາະ. ໃນແມງມຸມກໍເຕັມແລ້ວທຸກຄົນເບິ່ງ. ອໍ ແບບ 4 ປີເຕັມໆເນາະທຸກຄົນ ແບບ ປີ 2021 4 ປີເຕັມໆ ທີ່ວ່າບໍ່ໄດ້ອະນາໄມ. ກໍຈະມີອັນນັ້ນເນາະ ເພາະໂຕນີ້ມັນຂັ້ນຫ້ອງແລ້ວເດ້ທຸກຄົນ. ແຕ່ກ່ອນມັນເປັນໂລ່ງໆເນາະ ແລ້ວກົບກໍມາຂັ້ນຫ້ອງເພື່ອເຮັດສະຕູດິໂອ. ແຕ່ເພງ GX2 ກໍອັດຢູ່ນີ້ເນາະ ເພງທີ່ນັດດາວເປັນນາງເອກເນາະ ອ້າຍມີເງິນທອງ ອ້າຍມີເງິນທອງເອົາມາກອງໃຫ້ເຈົ້າໄດ້ ເພງນັ້ນອັດຢູ່ໃນສະຕູກົບເນາະ. ຖືວ່າກໍມີເພງຮອດ 10-20 ລ້ານວິວເນາະ ເພງໜຶ່ງ. ກໍຈະມັກມີອັນນັ້ນເຂົ້າມານະ ຈິ້ງຫຼີດເນາະ ແມງໄມ້ເຂົ້າມາ. ຫ້ອງບໍ່ໃຫຍ່ທຸກຄົນ ປະມານນີ້ແຫຼະ. ຄັນອ້າຍນ້ອງມາກະເຕັມເນາະ ຫ້ອງແບບສີ່ຫ້າຄົນນີ້ໂອເຄຢູ່ ພໍດີແບບມ່ວນ. ອັນນີ້ຈະເປັນມຸມອັດເພງເດ້ ເພາະວ່າຕັ້ງເອົາແຜ່ນຊັບສຽງໃສ່ຫຼາຍເນາະທຸກຄົນເດ້. ພິນ ແຕ່ກ່ອນກໍຮຽນຫຼິ້ນພິນເນາະທຸກຄົນ. ອັນນີ້ໜ້າຈະເອົາປ່ຽນສາຍ ແລ້ວກະເອົາໄວ້ໃນມຸມໜຶ່ງ ໃຫ້ມັນງາມອອກຊະ. ກວາດແລ້ວກໍຈຶ່ງຖູເນາະ. ຖູເນາະ ວັນນີ້ເນາະທຸກຄົນ. ຖູແລ້ວລະເນາະທຸກຄົນ ແຕ່ກໍຍັງມີຄາບໜ້ອຍໜຶ່ງ. ແຕ່ວ່າອັນນີ້ກົບຕັ້ງບໍ່ໄດ້ໃສ່ພົມເນາະ ໜ້າຈະໄດ້ໃສ່ແຫຼະ. ຄັນບໍ່ໃສ່ນີ້ ເວລາອັດແລ້ວມັນຈະດູດເນາະ ຫຼືວ່າໄປຈັບໄມ ໃສ່ຂາຕັ້ງໄມເນາະ. ອັນນີ້ກໍຈະເປັນເຄື່ອງມາຍຸໜ້ອຍໜຶ່ງ ແລ້ວຈຶ່ງອັນນັ້ນ ຖືວ່າໂອເຄ. ໂອ້ຍ ເມື່ອຍເນາະ ໂຕນີ້. ອັນນີ້ອຸປະກອນຂອງກົບເນາະ ໃຊ້ເຮັດເພງ. ໂຕນີ້ກະອັດເພງມາເປັນເມຍອ້າຍຊາ. ໄດ້ເອົາຍົກໃຫ້ເຈົ້າເລີຍໄປໝົດທັງຫົວໃຈ Baby girl I need you in my life. ປະມານຈັກແສນວິວອະ 5-6 ແສນວິວນີ້ແຫຼະທຸກຄົນ. ເພງແຕ່ 2021 ເນາະ 4 ປີກ່ອນ. ກັບເພງ GX2 ອັດໃໝ່ນີ້ເນາະ ແຕ່ກະມັນເກົ່າລະໂຕນີ້. ຖາມວ່າມັນໃຊ້ໄດ້ບໍ່ ມັນກະມາຮອດຍຸກນີ້ມັນກະຈະບໍ່ຄັກປານໃດລະ. ກໍຈະມີຊຸດເນາະ ອັນນີ້ເປັນຊຸດແບບເບສິກໃນການເຮັດເພງເດ້. ແຕ່ລະຄົນກໍຈະແບບໃຊ້ຊຸດນີ້ ມັນຈະມີຊາວກາດ ມີຫູຟັງ ມີໄມໃຫ້. ແຕ່ອັນນີ້ບໍ່ໄດ້ໃຊ້ດົນ ໃຊ້ໂຕນີ້ແກ້ຂັດໄປກ່ອນເນາະ. ແລ້ວກະມໍນິເຕີ ດຽວມື້ນີ້ຊິຕໍ່ເລີຍເນາະ ແລ້ວກະຊິຕັ້ງໄມໃສ່ຫັ້ນເລີຍ ຈັດຕຳແໜ່ງດີໆ. ພວກນີ້ກະຈຶ່ງຈັດເນາະ ໂຕະ ມີໂຕະໜຶ່ງ ປະມານນີ້ທຸກຄົນ. ອາດຈະມືດແດ່ເນາະທຸກຄົນເນາະ. ການເຮັດເພງກະຂາດບໍ່ໄດ້ກໍຄືຄອມເດ້. ມີໂນ້ດບຸກເກົ່າໆອັນໜຶ່ງເນາະ. ອັນນີ້ຕ້ອງເຮັດບີດກັບແຮມ. ເຮົາຈະຕັ້ງເລີຍເດ້ນີ້ ເຊັດຕິງເລີຍເນາະ ເອົາໄວ້ນີ້ເລີຍ. ເອົາລຳໂພງກ່ອນ ສະປີເກີ ນີ້ KRK ເນາະທຸກຄົນ. ຕອນນີ້ແບບການເຮັດເພງເຂົາເຈົ້ານິຍົມໃຊ້ ເຂົາເຈົ້າມັກເນາະ ມັກໃຊ້ໂຕນີ້. ມີຊ້າຍກັບຂວາ 4 ປີ 4 ປີທີ່ວ່າບໍ່ໄດ້ເອົາອອກມາໃຊ້. ເປື້ອນແດ່ເນາະ ອັນນີ້ໃໝ່ ເອົາຜ້າມາເຊັດ ນີ້ ກໍເປັນຮູບເປັນຮ່າງໄປແລ້ວ ທຸກຄົນ ເປັນຮູບເປັນຮ່າງແລ້ວ. ໂອເຄ ດຽວຕັ້ງຄ່າລຳໂພງກ່ອນເນາະ. ຖືວ່າເຊັດຕິ້ງແລ້ວລະເນາະທຸກຄົນ. ສາຍໄຟມັນກໍຈະຫົກນີ້ ປົກກະຕິຕ້ອງມີອັນຄຸມໄມເນາະ ຕໍ່ຊາວກາດໄປ. ຮັລໂຫຼ ຮັລໂຫຼ. ໂອ້ ອັນນີ້ຈັບ ອັນນີ້ມັນຊັອດເລີຍເດ້ນີ້ ຄັນບໍ່ໃສ່ພົມເນາະ. ສະຕູດິໂອຕ້ອງໃສ່ພົມເພື່ອບໍ່ໃຫ້ມັນດູດ. ດຽວຈະເປີດບີດ ອັນນີ້ເຮັດເອງເນາະທຸກຄົນ. ເຄນພີບີດ ກະຂັ້ນຕອນແລກເນາະ ຫາກະຮຽນເຮັດກັບທີເຊີ ຮາວ BBK ສອນເນາະ. ມາຟັງກັນເລີຍ. ສຽງຂຶ້ນເນາະ ຊາວກາດ. ຫັ້ນແຫຼະເນາະທຸກຄົນ ປະມານນີ້ ແຕ່ຍັງບໍ່ໄດ້ແຕ່ງໃສ່ເນາະ. ການເຮັດບີດມັນກະ ອັນນີ້ກະຂຽນໆມົ້ວໆໄປເນາະ. ນີ້ ດຽວຊິເປີດໃຫ້ຟັງ. ອັນນີ້ເມໂລດີ ນີ້ ເພາະວ່າອາຈານແຮວສອນເນາະ. ແລ້ວກະມີເບສ ຟັງເບສ. ໂອ້ ໄມເປີດຢູ່. ເຮັດບໍ່ເປັນເນາະ ຕ້ອງຖາມຕາເຈກ່ອນ. ມັນເຂົ້າໄມນະນີ້ ຈີດ ນີ້ ສຽງມັນອຶ້ງອຶ້ງຢູ່. ແລ້ວເລີຍ. ຕ້ອງຖາມຕາເຈເນາະ ຕາເຈແບບເກັ່ງເດ້. ແລ້ວກໍມີກອງເນາະ ດຽວຊິມິວໃຫ້ທຸກຄົນເບິ່ງ. ອັນນີ້ກຳລັງຮຽນເຮັດ ນີ້ກອງ ຕຶກ ຕຶກ ຈະ ຕຶກ ຈະ ຕຶກ ຕຶກ ຈະ. ອັນນີ້ເບສໃສ່ ຄັນຖ້າມີເມໂລດີເນາະ. ຖ້າມີຄອດ ຄອດເຂົ້າໄປ ຄອດກໍຄືແບບລຸກງ່າຍໆ. ແຕງ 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 ແຕງ. ອັນນີ້ແຊມເປິນເນາະ ລອງເບິ່ງເດ້. ເອົາ ຈັ່ງໃດຈະເປີດໃຫ້ຟັງ ແລ້ວກະໃຫ້ທຸກຄົນເບິ່ງເນາະ ຕົວນີ້ເນາະ ໂປຣເຈັກນີ້ ຮຽນແກະເນາະ ຄ່ອຍໆເຮັດໄປທຸກຄົນ ສິງຢູ່ໃນສະຕູ. ອັນນີ້ແບບ ມົວເນາະ ຕອນນີ້ຍັງມົວຢູ່ເນາະ ຍັງບໍ່ເປັນທຸກຄົນ. ໂອເຄ ກໍປະມານນີ້ແຫຼະທຸກຄົນ ສະຕູດິໂອ ຈະມີໂຊຟາໜຶ່ງ ກີຕາເນາະ ດຽວຊອກໝ່ອງວາງພິນກ່ອນ ອັນພວກສາຍມະຍຸມະຍາ ດຽວຈະເຄຍກ່ອນເນາະ ປະມານນີ້. ເຄນພີສະຕູດິໂອ ມື້ນີ້ແບບອະນາໄມເນາະທຸກຄົນ ຈົນຄ່ຳເລີຍ ຕອນນີ້ຄ່ຳແລ້ວ. ຫ້ອງບໍ່ໃຫຍ່ເນາະ ຕໍ່ໄປກໍຊິໄດ້ຢູ່ນີ້ ຫ້ອງນີ້ ໄລຟ໌ສົດ ຢູທູບ ຕິກຕັອກ ແລ້ວກະຈະສິງຢູ່ຫ້ອງນີ້ຫຼາຍເນາະທຸກຄົນ. ບາດນີ້ກັບມາເຮັດເພງແລ້ວເດ້ ຈະໂປຣດິວເອງ ມິກມາສເຕີກໍຈະເປັນເຄນພີໝົດເນາະ ບີດອີ່ຫຍັງທຸກຢ່າງ ອະນາຄົດເນາະທຸກຄົນ. ແຕ່ຕອນນີ້ກຳລັງຮຽນເຮັດບີດຢູ່ ປະມານນີ້ທຸກຄົນ. ກີຕາ ກີຕານີ້ເອົາມີໄວ້ແຕ່ງເພງເນາະ ຂາດບໍ່ໄດ້ເລີຍ. ແລ້ວກໍຈະມີອັນຫຸ້ມອັນນີ້ ຫຸ້ມອັນໄມເນາະ ເຮົາໄປຊື້ມາອີກ. ກໍປະມານນີ້ແຫຼະທຸກຄົນ ອຸປະກອນຄົບ. ມີຄອມເກົ່າໆອັນໜຶ່ງ ຮຽນເຮັດ ກໍອັນນີ້ມີລະ ຊາວກາດ ອັນນີ້ກໍໃຊ້ໄດ້ຢູ່ເນາະ. ຖ້າເພງດັງກ່ອນຈຶ່ງເບີກໄມ ຕົວນີ້ກັບຫູຟັງ. ເວລາມິກ ມັນຕ້ອງໃຊ້ຕົວນີ້ມິກເນາະທຸກຄົນ ເປີດເພງແບບເຊັກ ເພາະວ່າຕົວນີ້ມັນຈະແບບສຳລັບສະຕູດິໂອເດ້ KRK ເນາະ. ຕາເຈ້ກໍໃຊ້ຄືກັນ ສົມບັດ ໄອ້ເທ່ ແຫ້ວ ໄອ້ໂຊເນາະ. ສ່ວນຫຼາຍຄົນເຮັດເພງເຮັດໝົດ ມີຕົວນີ້ ບິກປ້ອມກໍມີເນາະ. ເວລາມິກເນາະ ມິກ ຮອບມິກຢູ່ນີ້ແລ້ວ ເຮົາຕ້ອງມາເຊັກຢູ່ເຮັດໂຟນນຳເນາະທຸກຄົນ ເພື່ອແບບຄວາມຊັດ ຈົນກວ່າເຮົາຟັງຢູ່ນີ້ແລ້ວ ມິກມາສເຕີ ແລ້ວຈຶ່ງໄປເຊັກຢູ່ໂທລະສັບ ເຊັກຢູ່ໃນລົດໃຫຍ່ ແບບເນາະ ຫຼາຍຂັ້ນຕອນທຸກຄົນ. ຄລິບນີ້ຖືເປັນການມ້ຽນຫ້ອງເນາະ ປະມານນີ້. ດຽວຊອກຕິດອີ່ຫຍັງໃສ່. ຖ້າວ່າປິດໄຟ ມັນຈະເປັນຈັ່ງໃດທຸກຄົນ? ມັນຈະເປັນຟີລຊີ້ເນາະ ໃນການເຮັດເພງເດ້ ຈະເປັນແບບນີ້ ຟີລຄັກເລີຍເດ້ນີ້ ໃນການແຕ່ງເພງເນາະ. ມື້ນີ້ກໍຊິແຕ່ງເພງ ຊິເຮັດເພງເນາະທຸກຄົນ. ບາຍບາຍທຸກຄົນ ເຈີກັນຄລິບໜ້າເດີທຸກຄົນ ເຈີກັນຄລິບໜ້າທຸກຄົນ ບາຍບາຍ.